ໃສ່ເອງມັນກໍພໍ ນ້ອງໃສ່ເອງ. ຖືວ່າໄດ້ຜູ້ຊ່ອຍຫຼາຍຄົນນະມື້ນີ້ເນາະ. ອັນນ່າ ທາງສາວແຕ໋ວເພິ່ນກໍປາດ ຊ່ອຍລົງມືເອງພີ່ນ້ອງເອີຍ ເພາະວ່າທາງແມ່ຊ່າງກະສາມແລ້ວເນາະ ທັງແມ່ຊ່າງ ແລະ ລູກສາມ ປູໄປນຳບາດນີ້ ຊ່ອຍກັນທຳຄວາມສະອາດເນາະ. ຖ້າວ່າໃສ່ຢາແນວແລ້ວ ເຊັດໄປນຳກະແລ້ວໄປພ້ອມໆກັນ. ນ້ອຍໃສ່ມັນກະ ງາມໆໆ ແມ່ໃສ່ກະຊິ ອັນນີ້ຈັກໜ້ອຍ ແຕ່ເຊັດອອກຢູ່ ໄຄຢູ່ ເຊັດອອກ ເຊັດອອກ ແຕ່ວ່າໃຫ້ໃສ່ແຫ້ງໆ ກ່ອນຈະເຊັດ ເຊັດ. ໂອ້ ອັນນີ້ຄືແມ່ໃສ່ໄວ້ເມື່ອວານນີ້. ຄັກເນາະ ງາມໆໆໆ. ເດັກນ້ອຍໃສ່ ໂອ້ ມີແຕ່ປັດໆ ແລ້ວກະຖູນີ້ກະນອນໄດ້ເສີຍ. ລຽບຮ້ອຍພີ່ນ້ອງເອີຍ. ອັນນີ້ຄືແມ່ຊ່າງເພິ່ນລົງມືໃສ່ເອງເນາະ ແຕ່ວ່າມື້ນີ້ນີ້ເພິ່ນໃຫ້ທາງນ້ອງອອມສິນ ນ້ອງນວນ ຫຼືວ່າຫຼານສາວຂອງເພິ່ນຊ່ວຍໃສ່. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນຫຼາຍອີກແລ້ວ ພໍ່ແມ່ພີ່ນ້ອງເອີຍ. ເປີດກ້ອງຕອນນີ້ກະຢູ່ທີ່ວັດບ້ານດົງໝາກຢາງເນາະ. ກະມື້ວານນີ້ກະບໍ່ໄດ້ມາເນາະພີ່ນ້ອງເນາະ. ກະພໍມາຕອນນີ້ເນາະ ທາງວັດເພິ່ນກະມຸງແລ້ວພີ່ນ້ອງເນາະ ຫາກະມຸງແລ້ວຊັ້ນເທິງເນາະ. ກະຖືວ່າໄວພໍສົມຄວນເນາະ. ກະຄືທາງພໍ່ຊ່າງເພິ່ນກະບອກວ່າ ຖ້າກະເບື້ອງມານີ້ບໍ່ເຖິງ ບໍ່ເບິດເດືອນເນາະ ຊິແລ້ວກ່ອນ ຫຼືວ່າປະມານອາທິດໜຶ່ງພີ່ນ້ອງເອີຍ. ແຕ່ກະແມ່ນຄືເພິ່ນວ່າເນາະ ກະຄືແລ້ວໄປແລ້ວທາງເທິງເນາະພີ່ນ້ອງເນາະ. ເຂົ້າມາແລ້ວເນາະ ກໍຝາກກົດໄລກົດແຊ ເບິ່ງໂຄສະນາ ບໍ່ຂ້າມໂຄສະນາໃຫ້ສາວບຸນຫຼາຍຄືເກົ່າເດີເນາະ ພໍ່ແມ່ພີ່ນ້ອງເນາະ. ມາເປັນກຳລັງແຮງໃຈໃຫ້ສາວບຸນຫຼາຍ ກໍຂໍຂອບບຸນຂອບຄຸນທຸກຄົນເນາະ. ກໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ດຽວຊິພາໄປເບິ່ງທາງເຮືອນທາງຊານຂອງສາວແຕ໋ວເນາະ ວ່າທາງແມ່ຊ່າງຕິດແລ້ວຫຼືຍັງ. ມາຮອດຕອນນີ້ເນາະ ເພິ່ນຖືວ່າຕິດໄວພໍສົມຄວນເນາະ. ຕິດອອກມາທາງນອກແລ້ວພີ່ນ້ອງເອີຍ. ສະແດງວ່າທາງໃນແລ້ວລຽບຮ້ອຍເນາະ. ໂທ້ ທາງນອກ ສອງ ສີ່ ຫົກ ເຈັດແຜ່ນພີ່ນ້ອງເອີຍ ຫາກໍໄດ້ເຈັດແຜ່ນເນາະ. ໂອ້ ສາວຫວ່າງເພິ່ນລືມເຄື່ອງ ກໍເລີຍຕ້ອງໄປຊື້ເຄື່ອງ ແຕ່ວ່າບໍ່ຮູ້ສິ່ງທີ່ເພິ່ນຕ້ອງການມີຫຼືບໍ່ເນາະ. ສະບາຍດີເດີທາງແມ່ຊ່າງ. ໂອ້ ໄວເນາະ ມາຕອນນີ້. ແລ້ວ ແລ້ວພີ່ນ້ອງເອີຍ. ນ້ອງສີໄຊຫາຫຍັງບັກຫຼ້າ? ຫຶ? ໄວຂະໜາດພີ່ນ້ອງເອີຍ. ບາດນີ້ຕ້ອງໄດ້ຖອດເກີບ. ເອົາ ສະບາຍດີເດີທາງສາວແຕ໋ວ. ປາດ ນັ່ງເຊັດເຮືອນງາມເນາະ. ໂອ້ ຖືວ່າເພິ່ນ ທາງໃນເພິ່ນຢອດຢາແນວເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ໃສ່ເປັນທີ່ລຽບຮ້ອຍແລ້ວເນາະ. ນ້ອງບໍ່ຕ້ອງໃສ່ຢາ ໃສ່ເອງມັນກໍພໍ ນ້ອງໃສ່ເອງ ກວາດເອົາມັນກິນເອງ. ໂອ້ຍ ເສຍເວລາເພື່ອນ. ນອນກິ້ງເອົາຄັກປານຫຍັງບາດນີ້ ຄັກເນາະ. ອໍ ດຽວບັກໂມຊິໄປໄວ້ໂຕະເດີແມ່ເດີ ເພາະວ່າແມ່ເຮັດວຽກອີກເນາະ. ຕິບເຂົ້າເພິ່ນມາຕັ້ງຢ້ານມົດຂຶ້ນເນາະ. ມື້ນີ້ກໍຊື້ໝາກໂມມາຝາກທາງສາວແຕ໋ວກັບແມ່ຊ່າງເພິ່ນພີ່ນ້ອງເອີຍ. ບໍ່ຮູ້ວ່າຊິຊື້ຫຍັງມາຝາກເນາະ ເພາະວ່າບາງມື້ກະມີແນວກິນເພິ່ນຂາຍແບບເປັນຕາກິນແດ່ ແຕ່ວ່າບາງມື້ກໍບໍ່ເປັນຕາກິນເນາະ. ມື້ນີ້ກໍຖືວ່າທາງແມ່ຊ່າງເພິ່ນກໍຕິດໄວພໍສົມຄວນ ພໍ່ແມ່ພີ່ນ້ອງເອີຍ. ປາດໂທ້ ເພິ່ນກໍໄດ້ໜິ່ງເຊືອກໄວ້ແລ້ວເນາະ. ຖືວ່າສຳເລັດເສັດສິ້ນພີ່ນ້ອງເອີຍ ຕ້ອງໄດ້ຖອດເກີບໄປແລ້ວບາດນີ້ເນາະ ເພາະວ່າເພິ່ນເລີ່ມທຳຄວາມສະອາດນຳແລ້ວເນາະ. ໂອ້ ມື້ນີ້ມີຜູ້ຊ່ວຍມາອີກຫຼາຍຄົນເນາະແມ່ຊ່າງ. ຫຼານບໍ່ຜູ້ນີ້ນະ? ເຂົາເລັງໆ ໂອ້ ເພິ່ນເລັງ. ເອົາແມ່ ທາງໃນຍັງບໍ່ແລ້ວ ຄືຕິດທາງນອກ? ເອົາແບບວ່າອັນນັ້ນໄປກ່ອນ. ອໍ ເດີນອັນນັ້ນໃຫ້ແນວໄວ້ ເຮັດໃຫ້ມັນເປັນຊົງໄວ້ກ່ອນຊື່ບໍ່? ແນວໄວ້ແລ້ວ ແລ້ວ ແລ້ວຕອນເຊົ້າເລັກເຮັດຂອງມັນຊື່. ໂອ້ ອັນນີ້ຊິແລ້ວມື້ນີ້? ໂດຍ ປາດ ເຮັດຂອງມັນຊື່. ໂອ້ ອັນນີ້ແລ້ວບໍ່ແມ່ນີ້? ຮະ? ປູແລ້ວບໍ່? ປູແລ້ວ. ໂອ້ຍ ຈະຂອບໄປຊື່. ໂດຍ ປາດ ໄວເນາະ. ຫ້ອງນ້ຳກໍແລ້ວລະບໍ່ນີ້? ນ້ຳກໍເປັນແຕ່ຂອບຊື່. ແລ້ວມາແລ້ວມັນ ຖືວ່າໄວພໍສົມຄວນເນາະ. ນ້ຳລົ້ນເດີ ເປີດນ້ຳໄວ້ບໍ່? ນ້ຳລົ້ນເດີສາວແຕ໋ວເດີ. ເປີດນ້ຳບໍ່? ປາດໂທ້ ເພິ່ນໄດ້ເຮືອນງາມໂລດ ເປັນອ່າວກິ້ງເກືອກບາດນີ້. ຄົນມັກນອນກິ້ງເກືອກແຕ່ເກົ່າ. ໂອ້ ຄັກໆ ຄັກແລ້ວບາດນີ້. ອີກຈັກສອງສາມມື້ເຈົ້າກໍຊິໄດ້ນອນສະບາຍ ປັດທຳຄວາມສະອາດເນາະ. ນ້ອງອອມສິນມີຜູ້ຊ່ວຍມື້ນີ້. ໂອ້ ກະໃສ່ຢາແນວໃສ່ແນວນີ້ບໍ່ນາງ? ໂອ້ ຄິດວ່າເຢາະໃສ່ບໍ່ແມ່ນເນາະ. ປ້າຍເອົາ ປ້າຍເອົາ. ໝູ່ຫຼືພີ່ນ້ອງນ້ອງອອມສິນ? ພີ່ນ້ອງ. ພີ່ນ້ອງ. ໂອ້ ຫາເພິ່ນມາຊ່ອຍບໍ່? ແມ່ນ. ໂອ້ ເພິ່ນເລັ່ງແລ້ວກໍເລີຍ ເພິ່ນຢາກໃຫ້ແລ້ວມື້ໃດ ຄືວ່າເລັ່ງແທ້? ເພິ່ນວ່າບໍ່ໃຫ້ເກີນອາທິດ. ໂອ້ ແບບບໍ່ໃຫ້ເກີນອາທິດ. ກໍເລີຍແບບວ່າຕ້ອງຫາພີ່ນ້ອງມາຊ່ອຍເນາະ. ເພາະເພິ່ນກໍເລັ່ງບໍ່ໃຫ້ເກີນອາທິດເດ້ ແຕ່ວ່າສົງໄສແບບວ່າເພິ່ນຕຽມຈະຂຶ້ນໄວໆ ຢາກຫາມື້ຫາຍາມ ເພິ່ນກໍເລີຍແບບຕ້ອງໃຫ້ຍາດພີ່ນ້ອງມາຊ່ວຍໄວ ເພາະວ່າມື້ນີ້ກໍວັນພະຫັດແຫຼະເນາະ ອີກປາດ ພະຫັດ ສຸກ ເສົາ ບໍ່ເກີນອາທິດ. ເພິ່ນຢ້ານມັນເບິດເດືອນ 4 ກ່ອນບໍ່? ເດືອນ 4 ເດືອນ 5 ເນາະ ເດືອນ 5 ຂຶ້ນເຮືອນບ້ານໃໝ່ບໍ່ໄດ້ເດ້. ຢາແນວນີ້ມັນກໍລ້າງອອກງ່າຍຢູ່ບໍ່ນ້ອງອອມສິນ? ຄືບໍ່ໃສ່ຖົງມືຫັ້ນນະ ຄັນມັນອອກຍາກ. ບໍ່ຖະໜັດໃສ່ຖົງມືແຫຼະ. ເອື້ອຍ ໃນຄວາມຄິດຂອງເອື້ອຍຄິດວ່າຊິເປັນຫຼອດຢອດໄປນະ ບໍ່ແມ່ນເນາະ. ເພາະວ່າເອື້ອຍ ຢອດນະເປັນອີກແບບໜຶ່ງ ຢອດໃສ່ທາງຝາ. ອໍ ເພາະວ່າເອື້ອຍບໍ່ເຄີຍເຫັນເພິ່ນໃສ່ຈັກເທື່ອຫັ້ນນະ. ວິທີໃສ່ຢາແນວຂອງນ້ອງອອມສິນນະ ຄືແບບວ່າປ້າຍໃຫ້ມັນເຕັມຮ່ອງມັນນີ້ເນາະ. ເບື້ອງສີຂາວກໍເອົາສີຂາວເນາະ ບາງຄົນກໍເບື້ອງສີຂາວກໍເອົາສີສົ້ມສີ ແຕ່ວ່າທາງຮ້ານເພິ່ນຊິຈັດໃຫ້ເອງເດ້. ກະເບື້ອງເຮົາສີຫຍັງ ຍົກເວັ້ນວ່າແບບວ່າເຈົ້າຂອງເຮືອນມັກຫັ້ນນະ. ແມ່ນ. ແຕ່ວ່າໄປຊື້ເຮົາກະເບື້ອງສີຫຍັງເພິ່ນກໍຊິຫາມາໃຫ້ເອງ. ທາງແມ່ຊ່າງເພິ່ນວ່າແນວນັ້ນເດ້. ມື້ນີ້ກໍຊິຮອດອົບເອົາອີກເນາະ. ໄວແລ້ວເນາະ ທາງແມ່ຊ່າງເພິ່ນກະປູໄປນຳ ທາງລູກສາວກັບຫຼານສາວບັດຊ່ອຍຕິດ. ເຈົ້າຊື່ຫຍັງຊະນາງ? ຊື່ຫຍັງນະ? ຊື່ນວນ. ໂອ້ ສາວນວນ. ໂອ້ ເນາະ ຄືກັບໝູ່ເອື້ອຍເດ້ເນາະ ນວນຊວນຊື່ນຫັ້ນນະ. ຈັກປີນາງ? 17 ແລ້ວ. ໂອ້ ນ້ອງອອມສິນ 12 ເນາະ 17 17 ປີ ຍັງບໍ່ທັນມີແຟນບໍ່? ໂອ້ ຍັງໂສດຢູ່ເນາະ. ຊິເປີດໃຈໃຫ້ລາວບໍ່? ເປີດໃຈຫາຜູ້ບ່າວຝັ່ງໄທ. ເຫັນບໍ່ ອັນທາງແຖວບ້ານທາງໄທຂ້ອຍເປີດໃຈຊ້ຳ ເຈົ້າເປີດໃຈຫາຄູ່ເຕັມບຶດ ແຕ່ທາງບ້ານດົງບາງຢາງນີ້ ຢ້ານບໍ່ມີຈັກຄົນດອກເນາະ ທີ່ວ່າເປີດໃຈນະ. ມືຕ້ອຍໄປນຳ ມັນລະອຽດບໍ່? ນີ້ມີນ້ອງນວນກັບນ້ອງອອມສິນເນາະ ຊ່ອຍກັນ. ບໍ່ເຫິງກໍອາດຈະແລ້ວເນາະ ຫ້ອງນີ້ ເພາະວ່າເລີ່ມຫຼາຍແລ້ວພີ່ນ້ອງເອີຍ ໄດ້ຫຼາຍແລ້ວເນາະ. ໄປ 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 ພໍຫຼັງຈາກທີ່ນ້ອງອອມສິນກັບນ້ອງນວນເພິ່ນຕິດຫ້ອງນີ້ ທາຫ້ອງນີ້ແລ້ວເນາະ ກໍຊິໄດ້ມາທາງນອກບາດນີ້. ເພິ່ນຢາກນັ່ງຕັ່ງເນາະ. ໂອ້ຍ ມັນຈັ່ງໃດ? ຕ້ອງເລັ່ງງານໃຫ້ທັນອາທິດເນາະ. ແຕ່ກະເບິ່ງຊ່ວງນີ້ໜ້າຊິທັນຢູ່ເນາະແມ່ເນາະ ເພາະວ່າອັນນີ້ກະເພື່ອຕອນແລງນີ້ອາດຈະສຳເລັດມື້ນີ້ ມື້ອື່ນນີ້ທາງນອກເນາະ. ມື້ນີ້ກະວັນພະຫັດ ເພາະວ່າແມ່ຕິດໄວ້ຢູ່ແລ້ວ ເຫຼືອແຕ່ເກັບຂອບ. ມື້ນີ້ບັດມີຜູ້ຊ່ວຍມານຳບັດນີ້ ຖືວ່າໄດ້ຜູ້ຊ່ວຍຫຼາຍຄົນນະມື້ນີ້ເນາະ. ຂະໜາດທາງສາວແຕ໋ວເພິ່ນກໍປາດ ຊ່ວຍລົງມືເອງພີ່ນ້ອງເອີຍ ເພາະວ່າທາງແມ່ຊ່າງກະສາມແລ້ວເນາະ ທັງແມ່ຊ່າງ ແລະ ລູກສາມ ປູໄປນຳບາດນີ້ ຊ່ອຍກັນທຳຄວາມສະອາດເນາະ. ຖ້າວ່າໃສ່ຢາແນວແລ້ວ ເຊັດໄປນຳກະຊິແລ້ວໄປພ້ອມໆກັນ. ວ່ານ້ອງສີໄຊເພິ່ນຊິມັກເກືອກມັກນອນ ແມ່ເພິ່ນກໍມາທຳຄວາມສະອາດເພື່ອຊິບໍ່ໃຫ້ຄາຍເຮືອນ. ເອົານ້ອງນວນໄວ້ກັບເກັບໄປໃຫ້ແມ່. ບອກໃຫ້ເດີລູກເດີ. ຊຸບຜ້າ ເອົາຜ້າຊຸບນ້ຳມາເຊັດ ເຊັດໄປນຳເນາະ. ອັນນີ້ທັນໄດ້ໃສ່ຢາເນາະ ແຕ່ວ່າເພິ່ນຈະໃສ່ຫ້ອງໃນກ່ອນ. ຊ່ອຍກັນຄົນລະໄມ້ຄົນລະມືເນາະ ສາມຄົນ ມື້ນີ້ກະ ຜູ້ຊາຍເຮັດຫຍັງກໍແບບເບິ່ງຢູ່ນອກພຸ້ນ ວ່າເພິ່ນອອກທາງເດີ. ອັນນີ້ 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 ເປັນຈັ່ງໃດ ໄຄແດ່ບໍ່ ສະບາຍ. ມາເບິ່ງທາງຫ້ອງນ້ຳ ປາດ ຮຽບຮ້ອຍພີ່ນ້ອງເອີຍ ວາງໄປຮຽບຮ້ອຍເນາະ. ອັນນີ້ກະຖືວ່າທາງແມ່ຊ່າງເພິ່ນໄລ່ເອົາຮ່ອງກາງສຳເລັດແລ້ວເນາະ. ອັນນັ້ນຄືແບບ ຕັດໃສ່ຮຽບຮ້ອຍແລ້ວພີ່ນ້ອງເອີຍ ກໍຄືມີແຕ່ເອົາປູນມາກະວາງ ວາງ ວາງເນາະ ຕາມຫ້ອງນ້ຳແມ່ ແມ່ຊ່າງເພິ່ນໄດ້ຕຽມໄວ້ແລ້ວເນາະ. ມື້ນີ້ຖືວ່າສຳເລັດໃນຮອບເຊົ້າເພິ່ນວ່າເນາະ ກະເພິ່ນກໍຈະເລັ່ງງານຢ່າງເຕັມທີ່ແຫຼະເນາະ. ອັນນີ້ກໍຍັງເກັບຂອບ ອັນນີ້ກໍຍັງປະມານສີ່ຫ້າແຜ່ນເນາະ ແຈນີ້ກະ ເຮືອນໃໝ່ແລ້ວ ລົດໄປໄດ້ເຮືອນງາມເນາະ ແຕ່ເຮືອນແລ້ວສ້າງ ມື້ວານນີ້ສາວບຸນບ້ານນາເພິ່ນມາເດ້ເນາະແມ່ເນາະ? ບໍ່ ບໍ່ໄດ້ມາບໍ? ໄປວຽກບໍ່? ໂອ້ ແຈກປູເພິ່ນເດ້. ໂອ້ ສະແດງວ່າຄລິບຕັ້ງແຕ່ຕອນແລງຊັ້ນເນາະ ທີ່ວ່າເພິ່ນມາຊື້ດອກໄມ້ນຳສາວແຕວ. ໂອ້ ສະແດງວ່າມື້ວານນີ້ບໍ່ມີໃຜມາເລີຍບໍ່ແມ່? ບໍ່. ໂອ້ ເຢັນກົ້ນຄັກບັດ ມື້ວານນີ້. ເລັ່ງມື ແລະ ໃຊ້ເງິນແລ້ວເນາະແມ່ເນາະ ເພາະວ່າວັນ 11 ຄ່ຳເນາະ ບັດດອງຍາດພີ່ນ້ອງ. ທາງແມ່ກໍຊິໄດ້ຢຸດຊ່ອຍເງິນ ທັງຊ່ອຍເງິນຊ່ອຍແຮງນະບາດນີ້ເນາະ ຍາດພີ່ນ້ອງ. ມື້ນີ້ກະ 8 ເດືອນ 9 ເນາະ 9 ວັນສຸກ 10 ວັນເສົາ 11 ຖືກວັນອາທິດເນາະ ກໍພໍດີຈົບງານຮັບເງິນ ໄປໃຊ້ເງິນຕໍ່ບາດນີ້. ຫາຫຼາຍເລີຍເນາະ ຕອນແລກກໍໄປບ້ານພຸກຕານອີກ ສອງ ສາມ ສີ່ ເວລາແມ່ໄປ ແມ່ຍ່າງໄປບໍ່ ຫຼືຈັ່ງໃດ? ອັນນີ້ລົດເຂົາອອກເອງ. ອໍ ໄປນຳລົດເຂົາ ບ້ານພຸກຕານກໍສອງ ບ້ານກອຍຫ້ວຍອັນໜຶ່ງ ແລ້ວກໍບ້ານກອຍໂຄກອີກໜຶ່ງ. ໂອ້ຍ ສະໜຸກສະໜານແຕ່ ຫ້ອງທຳອິດ ເພິ່ນຢອດຢາແນວແລ້ວບໍ່ແມ່? ແມ່ໃສ່ໄວ້ມ່ວນແລ້ວໜ້ອຍໜຶ່ງ. ໂອ້ ໂອ້ ສະແດງວ່າໄວຂະໜາດໃດມື້ນີ້ເນາະ ເພາະວ່າແມ່ກໍຕິດຂອບ ບັດນ້ອງອອມສິນ ແລ້ວກໍນ້ອງນວນເພິ່ນກໍຢອດໄປນຳ. ພໍເລີ່ມຕິດກະເບື້ອງແລ້ວງາມຂະໜາດເລີຍ ເພາະວ່າເຮືອນກະສີຂາວເນາະ ກະເບື້ອງກະສີຂາວ ກະເພີ່ມຄວາມສະຫວ່າງເນາະແມ່ເນາະ. ຄັນວ່າໃສ່ຫຍັງ ໃສ່ ສີຟ້າອີກເດ້ ຂອບມັນກັບສີຟ້າ. ກັບສີຟ້າ. ຕິດຝາອີກແຮງຄັກເລີຍເນາະ ແຮງງາມ. ໜາວກະບໍ່ມີຄົນມາຊ່ອຍ. ໃສ່ເບິ່ງຫ້ອງນັ້ນກ່ອນເດີ ຄັນມັນແຫ້ງກະອັນນັ້ນໃສ່ທາງເອົາຂອງນ້ຳໄປຊິ. ມາເບິ່ງຜູ້ສາວສ່ຳນ້ອຍເພິ່ນໃສ່ ໂອ້ ໃກ້ຊິແລ້ວແລ້ວເນາະ. ໃສ່ມັນເປັນລອງໆ ໃຫ້ເປັນອັນນີ້ທຳຄວາມສະອາດ ອັນນີ້ໄວ້ ໃສ່ເບິ່ງໃຫ້ມັນມີກຳລັງ ກ່ອນເວລາມັນໄປໃສ່. ຫ້ມັນດຳ. ມາເບິ່ງຫ້ອງນີ້ນຳກັນພີ່ນ້ອງເອີຍ ເພາະວ່າທາງແມ່ຊ່າງເພິ່ນບອກວ່າເລີ່ມຕິດຕັ້ງແຕ່ມື້ວານນີ້ເນາະ. ດຽວເຮົາມາເບິ່ງນຳກັນ. ຄ່ອຍກວາດອອກ. ໂອ້ ແລ້ວແຫຼະຫ້ອງນີ້ເນາະ. ແລ້ວແຫຼະ. ໂອ້ ຍັງແຕ່ເຊັດເນາະແມ່ເນາະ. ບໍ່ຄວາມສະອາດນີ້ເນາະ. ເດັກນ້ອຍໃສ່ມັນກະ ໂອ້ ງາມໆໆ. ແມ່ໃສ່ກະຊິອັນນີ້ຈັກໜ້ອຍ. ແຕ່ວ່າມັນກະບໍ່ໄດ້ມີບັນຫາແມ່ ແຕ່ວ່າແມ່ ມັນມີແຕ່ເຊັດກະອອກຢູ່ເນາະ ແມ່ນບໍ່ແມ່? ເຊັດອອກຢູ່ ໄຄຢູ່. ເຊັດອອກ ເຊັດອອກ ແຕ່ວ່າໃຫ້ໃສ່ແຫ້ງໆ ກ່ອນຈັ່ງຊິເອົາມາເຊັດ. ໂອ້. ອັນນີ້ຄືແມ່ໃສ່ໄວ້ມື້ວານນີ້. ຄັກເນາະ ງາມໆໆໆ. ເດັກນ້ອຍໃສ່. ໂອ້ ມີແຕ່ປັດໆ ແລ້ວກະຖູນີ້ກະນອນໄດ້ເສີຍ. ໃສ່ໃຫ້ມັນເຕັມເນາະ. ຮຽບຮ້ອຍພີ່ນ້ອງເອີຍ. ອັນນີ້ຄືແມ່ຊ່າງເພິ່ນລົງມືໃສ່ເອງເນາະ ແຕ່ວ່າມື້ນີ້ນີ້ເພິ່ນໃຫ້ທາງນ້ອງອອມສິນ ນ້ອງນວນ ຫຼືວ່າຫຼານສາວຂອງເພິ່ນຊ່ວຍໃສ່ ພີ່ນ້ອງເອີຍ. ແລ້ວກໍຊິປິດປະຕູໄວ້ໃຫ້ເພິ່ນກ່ອນເນາະ ເພາະວ່າມັນຈະບໍ່ເກະກະທາງຍ່າງ. ບາດນີ້ກໍຊິໄດ້ມາປິດອັນນີ້ເນາະ. ໂອ້ ຖືວ່າໄວ. ໄມ້ເປັນຄືນນີ້. ສາວບຸນບ້ານນາເພິ່ນກໍມາແລ້ວພີ່ນ້ອງເອີຍ. ສະບາຍດີເດີທາງສາວບຸນ. ໂດຍ. ເອົາໄປເຊົ້າໄປສ່ຽວນີ້ໂພດຮອດຫ້ວຍ. ໂອ້ຍ ບໍ່ໄດ້ເຊົ້າ 9 ໂມງແລ້ວ. ເອົາໄມ້ຂ້ອຍບໍ່ຊະ? ໃຫ້ທະລາຍເດີ. ໂອ້ ບໍ່ຖືບາດນີ້. ເອົາ ຄຳພູ ເອົາ ໃຫ້ຂ້ອຍໆກິນໄດ້ນີ້. ຄຳພູ ເອົາ ເອົາໄປເຂົ້າຂ້າງໃນກ່ອນເດີ. ໂດຍ. ກິນບໍ່ແມ່ແກະໃຫ້. ພີ່ນ້ອງເນາະ ພໍດີວ່າທາງສາວບຸນເພິ່ນກະມາແລ້ວເນາະ ເມື່ອວານນີ້ເພິ່ນກະບໍ່ໄດ້ມາພີ່ນ້ອງເອີຍ. ເອົາ ກະຊິປະມານນີ້ເດີເນາະ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ເນາະ ທາງສາວບຸນຫຼາຍກະຊິໄດ້ຂໍຈົບຄລິບລົງໄປກ່ອນເນາະ ໄວ້ພົບພໍ້ກັນໃນຄລິບໜ້າເນາະ. ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນ. ເຂົ້າມາແລ້ວກໍຝາກກົດໄລກົດແຊ ເບິ່ງໂຄສະນາບໍ່ຂ້າມໂຄສະນາໃຫ້ທາງສາວບຸນຫຼາຍເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.